ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ສຸກສະບາຍດີພໍ່ແມ່ພີ່ນ້ອງ, ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ ແລະ ຮັບພະພອນຈາກເລື່ອງລາວ ແລະ ຫຼັກຄຳສອນໃນພະຄຣິດທຳຄຳພີ. ພະຄຣິດທຳຄຳພີເປັນຄວາມຈິງ ເພາະວ່າເປັນຖ້ອຍຄຳຂອງພະເຈົ້າ. ເມື່ອພວກເຮົາຕອບສະໜອງຕໍ່ພະຄຣິດທຳຄຳພີໂດຍການເຊື່ອຟັງ ແລະ ປະຕິບັດຕາມ, ພະຄຣິດທຳຄຳພີກໍຈະມີລິດເດດໃນການປ່ຽນແປງຊີວິດຂອງພວກເຮົາ, ໃຫ້ພວກເຮົາມີຊີວິດທີ່ປ່ຽນແປງໄປໃນທາງທີ່ດີ, ໃຫ້ພວກເຮົາເປັນຄົນທີ່ມີສະຕິປັນຍາ ແລະ ດຳເນີນຊີວິດໃຫ້ຖືກຕ້ອງຕາມຈຸດປະສົງເປົ້າໝາຍຂອງພະເຈົ້າ. ຊີວິດຂອງພວກເຮົາກໍຈະມີຄວາມປີຕິຍິນດີ, ຊີວິດຂອງພວກເຮົາກໍຈະເປັນຊີວິດທີ່ມີຄວາມຫວັງ, ເປັນຊີວິດທີ່ມີພະລັງ ແລະ ເປັນຊີວິດທີ່ໄດ້ຮັບການອວຍພະພອນຈາກພະເຈົ້າ ແລະ ເປັນພະພອນໃຫ້ກັບຄົນອີກຈຳນວນຫຼວງຫຼາຍ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົານຳສະເໜີເພື່ອໃຫ້ພີ່ນ້ອງປະຊາຊົນລາວບັນດາເຜົ່າໄດ້ເຂົ້າໃຈເຖິງຈຸດປະສົງເປົ້າໝາຍຂອງພະເຈົ້າ, ໄດ້ຮຽນຮູ້ເຖິງຄວາມຈິງຂອງພະເຈົ້າ, ເພື່ອຊີວິດຂອງພີ່ນ້ອງປະຊາຊົນລາວບັນດາເຜົ່າຈະໄດ້ຮັບການປົດປ່ອຍອອກຈາກຄວາມຜິດບາບ, ອອກຈາກຄຳສາບແຊ່ງ ຫຼືວ່າອອກຈາກເວນກຳ. ຊີວິດຂອງທ່ານຜູ້ຟັງກໍຈະຫຼຸດພົ້ນອອກຈາກອຳນາດຂອງຜີມານຊາຕານ, ເປັນຊີວິດທີ່ໄດ້ຮັບການປ່ຽນແປງໃໝ່ບໍ່ເໝືອນເດີມອີກຕໍ່ໄປ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາໄດ້ນຳສະເໜີຫຼາຍໆຫົວຂໍ້, ຫຼາຍໆເລື່ອງລາວ, ເຊິ່ງທ່ານຜູ້ຟັງທ່ານໃດຢາກຮັບຟັງຍ້ອນຫຼັງກໍສາມາດຮັບຟັງໄດ້ຜ່ານຫຼາຍຊ່ອງທາງ, ບໍ່ວ່າຈະເປັນທາງເວັບໄຊ, ທາງຢູທູບ ຫຼືວ່າທາງເຟສບຸກ. ພຽງແຕ່ທ່ານຜູ້ຟັງພິມຄຳວ່າ FEBC ລາວ, ທ່ານຜູ້ຟັງກໍຈະຮັບຟັງຍ້ອນຫຼັງໄດ້ ຕັ້ງແຕ່ລາຍການທຳອິດຈົນເຖິງປັດຈຸບັນ. ເຊື່ອວ່າຈະໃຫ້ແງ່ຄິດ ແລະ ໃຫ້ພະພອນສຳລັບທ່ານຜູ້ຟັງ. ເຊັ່ນເຄີຍ, ທ່ານຜູ້ຟັງທີ່ເຄົາລົບ, ພວກເຮົາໄດ້ຮຽນຮູ້ໃນຊ່ວງປັດຈຸບັນນີ້ກໍຄື ຄຳສອນຂອງພະເຢຊູເຈົ້າ ຫຼືວ່າຄຳເທດສະໜາຂອງພະເຢຊູເຈົ້າຢູ່ເທິງໂນນພູ, ເຊິ່ງເປັນເລື່ອງລາວຕ່າງໆທີ່ພະຄຣິດທຳຄຳພີໄດ້ບັນທຶກໄວ້ໃນຊ່ວງເວລາທີ່ພະເຢຊູເຈົ້າຍັງມີຊີວິດຢູ່ເທິງໂລກນີ້, ພະອົງກໍໄດ້ສັ່ງສອນເທດສະໜາ, ເຊິ່ງພະຄຣິດທຳຄຳພີໄດ້ບັນທຶກໄວ້ຢູ່ໃນພະທຳມັດທາຍ ຕັ້ງແຕ່ບົດທີ 5 ຈົນເຖິງບົດທີ 7. ເນື່ອງຈາກມີປະຊາຊົນ ແລ້ວກໍຫຼາຍໆຄົນຕິດຕາມພະເຢຊູເຈົ້າ ຢາກມາຟັງຄຳສອນຂອງພະອົງ, ພະອົງຈຶ່ງໄດ້ຊົງສັ່ງສອນພວກເຂົາເຈົ້າ, ທ່ານຜູ້ຟັງ. ການທີ່ພະເຢຊູເຈົ້ານັ່ງຢູ່ເທິງໂນນພູ ແລ້ວກໍສັ່ງສອນ, ຍ້ອນວ່າໃນສະໄໝນັ້ນບໍ່ມີໄມ, ບໍ່ມີລຳໂພງ, ບໍ່ມີເຄື່ອງສຽງ, ບໍ່ມີໄຟຟ້າ. ພະເຢຊູເຈົ້າຈຶ່ງຫາບ່ອນທີ່ເໝາະສົມໃນການສັ່ງສອນເທດສະໜາ ແລະ ຄົນຈຳນວນຫຼວງຫຼາຍ ຫຼືວ່າຫຼາຍພັນຄົນ ຈະສາມາດໄດ້ຍິນ ແລະ ກໍມີຄວາມເຂົ້າໃຈຢ່າງຊັດເຈນ, ທ່ານຜູ້ຟັງ. ຄຳເທດສະໜາຂອງພະເຢຊູເຈົ້າ ຫຼືວ່າຄຳສອນຂອງພະອົງ ທີ່ພະອົງຊົງສອນປະຊາຊົນ ເປັນການເປີດເຜີຍຄວາມຈິງຂອງພະເຈົ້າ, ໂດຍສະເພາະພະບັນຍັດຂອງພະເຈົ້າທີ່ຄົນອິດສະຣາເອນ ຫຼືວ່າຄົນຢິວພາກັນນັບຖື ແລະ ກໍປະຕິບັດຕາມຢ່າງເຂັ້ມງວດ, ແຕ່ວ່າພວກເຂົາເຈົ້ານັ້ນປະຕິບັດຕາມຢ່າງເຄັ່ງຄັດ, ແຕ່ວ່າຂາດຄວາມເຂົ້າໃຈ, ທ່ານຜູ້ຟັງ. ພວກເຂົາປະຕິບັດຕາມຖືວ່າເປັນຄືກັນກັບສາສະໜາໃດໜຶ່ງ ຫຼືວ່າກົດທຳນຽມໃດໜຶ່ງເທົ່ານັ້ນ, ແຕ່ພວກເຂົາບໍ່ໄດ້ຮູ້ຈັກແກ່ນແທ້ ຫຼືວ່າຈຸດປະສົງເປົ້າໝາຍຢ່າງເລິກເຊິ່ງ, ຢ່າງແທ້ຈິງ ເລື່ອງຄຳສອນຂອງພະເຈົ້າ. ສະນັ້ນ ພະເຢຊູເຈົ້າຈຶ່ງເທດສະໜາສັ່ງສອນໃນເລື່ອງລາວຕ່າງໆ, ທ່ານຜູ້ຟັງ, ເຊິ່ງເປັນສິ່ງທີ່ເລິກເຊິ່ງກວ່າຫຼັກຄຳສອນຂອງບັນດາພວກຜູ້ນຳສາສະໜາຂອງຢິວໃນເວລານັ້ນ. ການທີ່ພະເຢຊູເຈົ້າຊົງສອນນັ້ນ ໄດ້ຊີ້ໃຫ້ເຫັນເຖິງຄວາມອ່ອນແອຂອງມະນຸດທີ່ພະຍາຍາມປະພຶດຕາມກົດບັນຍັດ ຫຼືວ່າເຮັດຕາມຄຳສອນຂອງພະເຈົ້າ, ແຕ່ພວກເຂົາກໍເຮັດບໍ່ເຖິງເປົ້າ, ທ່ານຜູ້ຟັງ. ແລ້ວກໍພະເຢຊູເຈົ້າກຳລັງຊີ້ໃຫ້ເຫັນວ່າມະນຸດນັ້ນມີຄວາມຈຳກັດ, ບໍ່ສາມາດທີ່ຈະປະພຶດໃຫ້ຕົນເອງເປັນຄົນຊອບທຳ, ບໍ່ສາມາດທີ່ຈະຮັກສາຊີວິດຂອງຕົນເອງໃຫ້ເປັນຄົນທີ່ບໍລິສຸດ 100% ໃຫ້ຖືກຕ້ອງຕາມຈຸດປະສົງເປົ້າໝາຍຂອງພະເຈົ້າ. ເຊັ່ນເຄີຍ, ທ່ານຜູ້ຟັງ, ດັ່ງທີ່ໃນຫົວຂໍ້ຫຼາຍໆຫົວຂໍ້ທີ່ພວກເຮົາໄດ້ຮຽນຜ່ານມາແລ້ວນັ້ນ, ທ່ານຜູ້ຟັງ, ເຊັ່ນໃນຫົວຂໍ້ທີ່ບອກວ່າ ການຫຼິ້ນຊູ້ກໍຄືການຜິດຜົວຜິດເມຍນັ້ນເອງ. ແຕ່ວ່າພະເຢຊູເຈົ້າຊົງສອນບອກວ່າ ການຫຼິ້ນຊູ້ບໍ່ພຽງແຕ່ການໄປຫຼັບໄປນອນກັບຜົວເມຍຄົນອື່ນເທົ່ານັ້ນ, ແຕ່ວ່າການເບິ່ງຜູ້ຍິງດ້ວຍສາຍຕາລ່ວງເກີນຍິງນັ້ນ ກໍເປັນການຫຼິ້ນຊູ້ໃນໃຈກັບຍິງນັ້ນແລ້ວ. ນີ້ກໍຄືມາດຕະຖານຂອງພະເຈົ້າ. ກໍຄືວ່າຄວາມບາບ ບໍ່ວ່າໃຫຍ່ຫຼືນ້ອຍກໍມີຄ່າເທົ່າກັນ. ພະເຈົ້າເຫັນວ່າຄວາມບາບນັ້ນຮ້າຍແຮງ. ຄວາມບາບນັ້ນເປັນສິ່ງທີ່ ບໍ່ຄວນປະນີປະນອມ ຫຼືວ່າມອງຂ້າມ, ແຕ່ຕ້ອງລະມັດລະວັງ, ທຸກຄົນຕ້ອງລະມັດລະວັງ ຫຼືວ່າເອົາໃຈໃສ່ ຫຼີກເວັ້ນ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາຈະໄດ້ຮຽນຮູ້ໃນຄຳສັ່ງສອນຂອງອົງພະເຢຊູເຈົ້າເລື່ອງການຢ່າຮ້າງ, ທ່ານຜູ້ຟັງ. ຄຳສັ່ງສອນຂອງພະເຢຊູເຈົ້າເລື່ອງການຢ່າຮ້າງ ປາກົດຢູ່ໃນພະຄຳມັດທາຍບົດທີ 5 ຂໍ້ທີ 31 ເຖິງ 32 ກໍໄດ້ມີເລື່ອງລາວ ແລະ ເນື້ອຫາດັ່ງຕໍ່ໄປນີ້. ຍັງມີຄຳກ່າວໄວ້ວ່າ, ຖ້າຜູ້ໃດທີ່ປະເມຍຂອງຕົນ, ໃຫ້ລາວເຮັດໜັງສືຢ່າຮ້າງໃຫ້ນາງ. ແຕ່ເຮົາບອກເຈົ້າທັງຫຼາຍວ່າ, ຖ້າຜູ້ໃດປະຮ້າງເມຍຂອງຕົນດ້ວຍເຫດຜົນອື່ນໃດ, ນອກຈາກການຫຼິ້ນຊູ້ກັບຊາຍອື່ນ, ກໍເທົ່າກັບວ່າຜູ້ນັ້ນເຮັດໃຫ້ນາງຫຼິ້ນຊູ້ເມື່ອນາງແຕ່ງງານໃໝ່, ແລະ ຜູ້ທີ່ແຕ່ງງານກັບນາງນັ້ນກໍມີຄວາມຜິດໃນຖານຫຼິ້ນຊູ້ເໝືອນກັນ. ທ່ານຟັງທີ່ເຄົາລົບ, ນີ້ກໍຄືຄຳສັ່ງສອນຂອງພະເຢຊູເຈົ້າ ຫຼືວ່າຄຳເທດສະໜາຂອງພະອົງເລື່ອງການຢ່າຮ້າງ. ເຊິ່ງຂໍ້ທີ 31 ພວກເຮົາຈະເຫັນວ່າ ພະເຢຊູເຈົ້າເລີ່ມຕົ້ນດ້ວຍຖ້ອຍຄຳທີ່ບອກວ່າ ຍັງມີຄຳກ່າວໄວ້ວ່າ. ນີ້ເປັນການເທດສະໜາຂອງພະເຢຊູເຈົ້າໃນການທີ່ພະອົງຊົງເລີ່ມຕົ້ນຫົວຂໍ້ໃໝ່, ເຊິ່ງເປັນການດຶງດູດຄວາມສົນໃຈຂອງຜູ້ຟັງໃຫ້ມາເຂົ້າໃຈປະເດັນທີ່ພະເຢຊູເຈົ້າກຳລັງຈະກ່າວ, ກຳລັງຈະສັ່ງສອນໃນປະເດັນຕໍ່ໄປ, ໃນຫົວຂໍ້ຕໍ່ໄປຄື ຖ້າຜູ້ໃດທີ່ປະຮ້າງເມຍຂອງຕົນ, ໃຫ້ລາວເຮັດໜັງສືຢ່າຮ້າງໃຫ້ນາງ. ໃນທີ່ນີ້ພວກເຮົາເຂົ້າໃຈແນວໃດ, ທ່ານຜູ້ຟັງ? ໃນທີ່ນີ້ກໍມາຈາກເບື້ອງຫຼັງຂອງພະຄຳພີເດີມທີ່ພະເຈົ້າຊົງປະທານກົດບັນຍັດໃຫ້ກັບໂມເຊ, ໃຫ້ໂມເຊນັ້ນສັ່ງສອນປະຊາຊົນອິດສະຣາເອນໃຫ້ເຊື່ອຟັງພະເຈົ້າ. ແຕ່ວ່າປະຊາຊົນອິດສະຣາເອນກໍຍັງມີທຳນຽມ ມີການຢ່າຮ້າງ ຫຼືວ່າມີການປະຮ້າງກັນ, ທ່ານຜູ້ຟັງ. ການທີ່ປະຮ້າງກັນກໍຄືວ່າໃຫ້ຜູ້ເປັນຜົວເຮັດໜັງສືຢ່າຮ້າງໃຫ້ກັບເມຍ. ການທີ່ຈະເຮັດໜັງສືຢ່າຮ້າງໃຫ້ກັບຜູ້ເປັນເມຍໄດ້ ກໍມີເຫດຜົນກໍຄືຈາກຫຍັງ, ທ່ານຜູ້ຟັງ? ກໍລະນີທີ່ຍິງຄົນນັ້ນນອກໃຈໄປຫຼິ້ນຊູ້ກັບຊາຍອື່ນ, ຜົວກໍຕ້ອງເຮັດໜັງສືຢ່າຮ້າງໃຫ້ກັບຄົນນັ້ນ, ທ່ານຜູ້ຟັງ. ແຕ່ວ່າຖ້າພວກເຮົາໄດ້ຮຽນຮູ້ບົດລົງໂທດ, ທ່ານຜູ້ຟັງ, ກ່ຽວກັບເລື່ອງການຫຼິ້ນຊູ້, ຖ້າຈັບໄດ້ຜູ້ຍິງຄົນນັ້ນຫຼິ້ນຊູ້ກໍຈະຖືກລົງໂທດເຖິງຕາຍ ຄືການເອົາມາປະຈານຢູ່ທີ່ເດີ່ນບ້ານ ຫຼືວ່າຢູ່ທີ່ຕໍ່ໜ້າຕົວເມືອງ, ໜ້າປະຕູເມືອງ, ແລ້ວກໍຈະເອົາກ້ອນຫີນດຶກໃສ່ຍິງຄົນນັ້ນຈົນຕາຍ. ນີ້ກໍຄືບົດລົງໂທດຂອງຄົນທີ່ຫຼິ້ນຊູ້. ສະນັ້ນທ່ານຜູ້ຟັງ, ໃນທີ່ນີ້ທຳນຽມປະຕິບັດຂອງຄົນຢິວໃນປະຫວັດສາດກໍຄືວ່າ ມີການຢ່າຮ້າງເກີດຂຶ້ນແທ້ໆ. ອັນທີ່ຈິງການຢ່າຮ້າງມີເຫດຜົນດຽວກໍຄືການຫຼິ້ນຊູ້ເທົ່ານັ້ນ, ແຕ່ວ່າໃນເຫດຜົນອື່ນ, ກໍລະນີອື່ນ ຫ້າມຢ່າຮ້າງ. ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາເວົ້າເຖິງເລື່ອງຂອງການຢ່າຮ້າງ ຫຼືວ່າການປະຮ້າງກັນ, ທ່ານຜູ້ຟັງ, ໃນຍຸກປັດຈຸບັນໃນຫຼາຍໆປະເທດກໍມີຜົນກະທົບໃນເລື່ອງນີ້, ເລື່ອງການຢ່າຮ້າງ, ການປະຮ້າງກັນໃນບາງປະເທດ, ທ່ານຜູ້ຟັງ. ຫາກພວກເຮົາໄດ້ອ່ານຂ່າວ ຫຼືວ່າຫາກພວກເຮົາໄດ້ສຶກສາເບິ່ງສະຖິຕິຂອງການປະຮ້າງ, ບາງປະເທດ, ທ່ານຜູ້ຟັງ, ຫ້າຄູ່ທີ່ແຕ່ງງານກັນ ປະຮ້າງເຖິງສາມຄູ່, ທ່ານຜູ້ຟັງ. ນີ້ກໍຄືຄວາມຈິງທີ່ເກີດຂຶ້ນໃນຍຸກປັດຈຸບັນ ຫຼືວ່າ 10 20 ປີຜ່ານມາຈົນເຖິງປັດຈຸບັນນີ້ ກໍມີການປະຮ້າງກັນຢ່າງຫຼວງຫຼາຍ. ການປະຮ້າງກັນນີ້ບໍ່ແມ່ນເປັນສິ່ງທີ່ຖືກຕ້ອງ, ທ່ານຜູ້ຟັງ. ນອກຈາກການຫຼິ້ນຊູ້ກໍສາມາດປະຮ້າງກັນໄດ້. ເຊິ່ງພະເຢຊູເຈົ້າໄດ້ຊົງສັ່ງສອນທີ່ບອກວ່າ, ແຕ່ເຮົາບອກເຈົ້າທັງຫຼາຍວ່າ ຖ້າຜູ້ໃດປະຮ້າງເມຍຂອງຕົນດ້ວຍເຫດຜົນອື່ນໃດ ນອກຈາກການຫຼິ້ນຊູ້ກັບຊາຍອື່ນ, ກໍເທົ່າກັບວ່າຜູ້ນັ້ນເຮັດໃຫ້ນາງຫຼິ້ນຊູ້ເມື່ອນາງໄປແຕ່ງງານໃໝ່, ແລະ ຜູ້ທີ່ແຕ່ງງານກັບນາງນັ້ນກໍມີຄວາມຜິດໃນຖານຫຼິ້ນຊູ້ເໝືອນກັນ. ຄວາມໝາຍໃນທີ່ນີ້ກໍຄືວ່າ ຫາກຜູ້ຍິງຄົນນັ້ນບໍ່ໄດ້ຫຼິ້ນຊູ້ກັບຄົນອື່ນ, ຜູ້ເປັນຜົວກໍບໍ່ສາມາດ ຫຼືວ່າບໍ່ມີສິດທີ່ຈະຢ່າຮ້າງ ຫຼືວ່າປະຮ້າງລາວໄດ້. ແຕ່ວ່າໃນຄວາມເປັນຈິງໃນສັງຄົມອິດສະຣາເອນ ໄດ້ມີການສືບທອດກັນຫຼາຍໆລຸ້ນມາແລ້ວ, ກໍຄືວ່ານອກຈາກການຫຼິ້ນຊູ້, ພວກເຂົາເຈົ້າກໍຍັງສາມາດປະຮ້າງເມຍໄດ້, ຍ້ອນບໍ່ພໍໃຈເມຍ, ຍ້ອນເມຍມີຂໍ້ຕຳໜິຕ່າງໆ, ພວກເຂົາເຈົ້າກໍຫາຂໍ້ອ້າງມາປະຮ້າງເມຍຕົວເອງ, ມາຢ່າຮ້າງເມຍຕົນເອງ. ເປັນຫຍັງທ່ານຜູ້ຟັງ ໃນພະຄຳພີຈຶ່ງບອກວ່າ ເຮັດໜັງສືຢ່າຮ້າງໃຫ້ນາງ? ໃນສະໄໝນັ້ນ, ໃນສະໄໝພະຄຳພີເດີມ ຫຼືວ່າໃນສະໄໝປະຫວັດສາດ, ແມ່ຍິງບໍ່ມີສິດບໍ່ມີສຽງໃນສັງຄົມ. ແມ່ຍິງຖືວ່າເປັນເພດທີ່ອ່ອນແອ, ເປັນເພດທີ່ຕ່ຳຕ້ອຍ, ທ່ານຜູ້ຟັງ, ໃນສະໄໝພະຄຳພີ. ເຊິ່ງໃນສະໄໝປັດຈຸບັນກໍຍັງມີຫຼາຍໆວັດທະນະທຳ, ຫຼາຍໆຊົນເຜົ່າທີ່ແມ່ຍິງເປັນເພດທີ່ອ່ອນແອ, ເປັນເພດທີ່ຕ່ຳຕ້ອຍ, ບໍ່ມີສິດເທົ່າທຽມກັບຜູ້ຊາຍ. ໃນສະໄໝພະຄຳພີກໍເຊັ່ນດຽວກັນ, ມີແຕ່ຜູ້ຊາຍເຮັດໜັງສືໃຫ້ກັບແມ່ຍິງ ເພື່ອຢ່າຮ້າງ. ດຽວຊ່ວງທີສອງ ພວກເຮົາຈະມາຮຽນຮູ້ເລື່ອງພະເຢຊູເຈົ້າທີ່ພະອົງຊົງອະທິບາຍຢ່າງຊັດເຈນ ຫຼືວ່າເປີດເຜີຍ ກ່ຽວກັບເລື່ອງການຢ່າຮ້າງ ໃຫ້ກັບຄົນອິດສະຣາເອນໄດ້ເຂົ້າໃຈຕາມຈຸດປະສົງເປົ້າໝາຍຂອງພະເຈົ້າ. ພວກເຮົາຈະໄດ້ຮຽນຮູ້ນຳກັນ. ແຕ່ໃນຊ່ວງນີ້ໃຫ້ພວກເຮົາມາຮຽນຮູ້ເລື່ອງການຢ່າຮ້າງມັນມີຜົນເສຍແນວໃດ ທ່ານຜູ້ຟັງ. ການຢ່າຮ້າງນັ້ນເປັນເລື່ອງທີ່ບໍ່ດີເລີຍ. ຍ້ອນຫຍັງ? ຍ້ອນວ່າເມື່ອມີການຢ່າຮ້າງກໍມີຄວາມຜິດອົກຜິດໃຈກັນ, ກໍຄືຄວາມສຳພັນນັ້ນແຕກແຍກກັນແລ້ວ, ຄວາມສຳພັນນັ້ນແຕກຫັກໄປແລ້ວ, ກໍມີຄວາມເຈັບປວດໃຈ. ຄຳໝັ້ນສັນຍາຕ່າງໆກໍຖືກລະເມີດແລ້ວ ທ່ານຜູ້ຟັງ. ຄຳສັນຍາເຊິ່ງກັນແລະກັນ, ຄຳສັນຍາກັບພີ່ນ້ອງ, ຄຳສັນຍາກັບຄົນອື່ນໆ, ກັບແຂກຕ່າງໆ ກໍເປັນໂມຄະ ຫຼືວ່າຍົກເລີກໄປແລ້ວ. ແລ້ວກໍຜົນເສຍຂອງການຢ່າຮ້າງ ທ່ານຜູ້ຟັງ, ຫາກຄອບຄົວໃດມີລູກມີເຕົ້າ, ພໍ່ແມ່ປະຮ້າງກັນ, ກໍເຮັດໃຫ້ຄອບຄົວນັ້ນ ລູກກໍເປັນລູກທີ່ບໍ່ມີພໍ່ ຫຼືວ່າບໍ່ມີແມ່, ຄອບຄົວກໍຂາດຄວາມອົບອຸ່ນ, ລູກກໍຈະມີປົມດ້ອຍໃນຊີວິດ. ເມື່ອລູກມີປົມດ້ອຍ, ບໍ່ໄດ້ຮັບການເບິ່ງແຍງ, ບໍ່ໄດ້ຮັບການລ້ຽງດູ, ບໍ່ໄດ້ຮັບການອົບຮົມຈາກພໍ່ຈາກແມ່ ຫຼືວ່າຈາກຄອບຄົວທີ່ຄົບຖ້ວນສົມບູນ, ລູກກໍຈະເປັນຄົນທີ່ເສຍທາດຂາດຄຸນ, ເຮັດໃຫ້ປາກົດການຫຍໍ້ທໍ້ຕ່າງໆໃນສັງຄົມເກີດຂຶ້ນ ທ່ານຜູ້ຟັງ. ນີ້ກໍຄືຜົນເສຍ ເຮັດໃຫ້ຄວາມເຈັບປວດໃຈ ຫຼືວ່າແຜໃນໃຈ, ບໍ່ວ່າຈະເປັນຄົນທີ່ຖືກກະທຳ, ຜົວ ຫຼືວ່າເມຍ ຫຼືວ່າລູກເຕົ້າ ທ່ານຜູ້ຟັງ, ກໍຈະມີບາດແຜໃນຈິດໃຈ, ມີຄວາມເສົ້າໝອງໃນຈິດໃຈ, ບໍ່ມີຄວາມຊື່ນບານ ທ່ານຜູ້ຟັງ. ນີ້ກໍຄືຜົນເສຍຂອງການຢ່າຮ້າງ. ທ່ານຟັງທີ່ເຄົາລົບ, ພະເຢຊູເຈົ້າ ພະອົງກຳລັງສັ່ງສອນວ່າ ຈຸດປະສົງເປົ້າໝາຍຂອງພະເຈົ້າ, ພະອົງບໍ່ໄດ້ສະໜັບສະໜູນໃຫ້ມີການຢ່າຮ້າງ. ສະນັ້ນ ພະເຈົ້າຈຶ່ງໃຫ້ກົດກັບໂມເຊ ກໍຄືວ່າ ການທີ່ຈະຢ່າຮ້າງຄົນໃດຄົນໜຶ່ງ ກໍຕ້ອງມີເງື່ອນໄຂ ກໍຄືວ່າ ຜູ້ຍິງຄົນນັ້ນໄດ້ລະເມີດ ຫຼືວ່າໄດ້ເຮັດຜິດໃນການໄປຫຼິ້ນຊູ້ກັບຊາຍອື່ນ ຈຶ່ງຈະຢ່າຮ້າງໄດ້. ການຈະຢ່າຮ້າງກໍຕ້ອງເຮັດໜັງສື ໄດ້ຮັບການຍິນຍອມ ຫຼືວ່າຮັບການຢັ້ງຢືນຈາກຍາດຕິພີ່ນ້ອງ ຈາກຜູ້ໃຫຍ່ທັງສອງຝ່າຍກ່ອນ. ແລ້ວກໍມີຫຍັງອີກທ່ານຜູ້ຟັງ? ຕາມກົດເກນຕົວຈິງແລ້ວ ການທີ່ຄົນໃດຄົນໜຶ່ງຢ່າຮ້າງກັນ ກໍບໍ່ມີສິດທີ່ຈະໄປແຕ່ງງານໃໝ່. ຖ້າຜູ້ຍິງຄົນນັ້ນໄປແຕ່ງງານໃໝ່ ກໍສະແດງວ່າຄົນທີ່ຢ່າຮ້າງກັບຍິງຄົນນັ້ນ ເຮັດໃຫ້ຍິງຄົນນັ້ນມີຄວາມຜິດໃນຖານຫຼິ້ນຊູ້ດ້ວຍ ທ່ານຜູ້ຟັງ. ເປັນການສົ່ງເສີມໃຫ້ລາວໄປເຮັດຄວາມຜິດໃນການຫຼິ້ນຊູ້. ແລະ ຜູ້ທີ່ມາແຕ່ງງານກັບຍິງນັ້ນ, ຍິງທີ່ຢ່າຮ້າງນັ້ນ, ຜູ້ທີ່ມາແຕ່ງງານກໍມີຄວາມຜິດໃນຖານຫຼິ້ນຊູ້ເໝືອນກັນ. ນີ້ກໍຄືມາດຕະຖານຂອງພະເຈົ້າ. ສະນັ້ນ ພະເຈົ້າບໍ່ປາດຖະໜາໃຫ້ມີການຢ່າຮ້າງເກີດຂຶ້ນ, ເພາະວ່າເມື່ອມີການຢ່າຮ້າງເກີດຂຶ້ນ ກໍເປັນຊ່ອງວ່າງໃນການເຮັດຄວາມຜິດບາບໃນດ້ານສິນລະທຳເລື່ອງເພດ ກໍຄືການຫຼິ້ນຊູ້ຜິດຜົວຜິດເມຍນັ້ນເອງ ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ເລື່ອງຄຳສອນຂອງການຢ່າຮ້າງນຳກັນ. ຈາກວັນທີ່ພຣະອົງໄດ້ຊົງທົນທໍລະມານ ຮັບຄວາມບາບຂອງຂ້າໄປ ທີ່ໄມ້ກາງແຂນ ວັນນີ້ຂ້າຈຶ່ງໄດ້ຮູ້ວ່າ ຊີວິດຂອງຂ້ານັ້ນມີຄວາມໝາຍ. ຄວາມຮັກຂອງພຣະອົງເປັນຮັກທີ່ຍິ່ງໃຫຍ່, ພຣະອົງຍອມຕາຍເພື່ອໄຖ່ ທີ່ໄມ້ກາງແຂນ ປ່ຽນຂ້າໃຫ້ມີຊີວິດໃໝ່, ໃຫ້ຂ້າພົບຊີວິດແທ້ໃນພຣະອົງ. ພຣະອົງຊົງພຣະຊົນ, ພຣະອົງເປັນຄືນມາແລ້ວ ແລະ ວັນນີ້ຂ້າຈຶ່ງໄດ້ພົບກັບຊີວິດທີ່ອັດສະຈັນ ເພາະວ່າອົງພຣະເຢຊູ ພຣະອົງຊົງເປັນພຣະເຈົ້າຂອງຂ້າ, ຊົງໄຊຊະນະຄວາມຕາຍດ້ວຍລິດອຳນາດຍິ່ງໃຫຍ່. ພຣະອົງຊົງຄືນພຣະຊົນ, ຂ້າຈຶ່ງໄດ້ມີຊີວິດໃໝ່. ພຣະອົງເປັນພຣະຜູ້ໄຖ່, ຂ້າຈຶ່ງຮ້ອງສັນເສີນແດ່ພຣະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ຊົງພຣະຊົນ, ພຣະອົງເປັນຄືນມາແລ້ວ ແລະວັນນີ້ຂ້າຈຶ່ງໄດ້ພົບກັບຊີວິດທີ່ອັດສະຈັນ. ເພາະວ່າອົງພຣະເຢຊູ ພຣະອົງຊົງເປັນພຣະເຈົ້າຂອງຂ້າ, ຊົງໄຊຊະນະຄວາມຕາຍດ້ວຍລິດອຳນາດຍິ່ງໃຫຍ່. ໂອ້ ພຣະອົງຊົງຄືນພຣະຊົນ, ຂ້າຈຶ່ງໄດ້ມີຊີວິດໃໝ່. ພຣະອົງເປັນພຣະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນແດ່ພຣະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ພຣະອົງຊົງເປັນພຣະເຈົ້າຂອງຂ້າ, ຊົງໄຊຊະນະຄວາມຕາຍດ້ວຍລິດອຳນາດຍິ່ງໃຫຍ່. ໂອ້ ພຣະອົງຊົງຄືນພຣະຊົນ, ຂ້າຈຶ່ງໄດ້ມີຊີວິດໃໝ່. ພຣະອົງເປັນພຣະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນແດ່ພຣະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ແດ່ພຣະອົງຜູ້ດຽວເທົ່ານັ້ນ ອົງພຣະເຢຊູຂອງຂ້າ. ພຣະເຢຊູເຈົ້າ ພຣະອົງມາຮັບຄວາມທຸກທໍລະມານ ແລະກໍຍອມຕາຍຢູ່ເທິງໄມ້ກາງແຂນ ຍ້ອນຄວາມຮັກຂອງພຣະອົງ ທ່ານຜູ້ຟັງ ທີ່ຮັກມະນຸດທຸກຄົນ. ສະນັ້ນ ເມື່ອພວກເຮົາເຊື່ອວາງໃຈໃນພຣະເຢຊູເຈົ້າ, ພຣະອົງກໍເປັນພຣະເຈົ້າ, ເປັນເຈົ້າຂອງຊີວິດຂອງພວກເຮົາ. ພວກເຮົາຈະຢູ່ ຫຼືວ່າດຳເນີນຊີວິດເພື່ອພຣະອົງ, ເພາະວ່າພຣະອົງນັ້ນເຮັດໃຫ້ຊີວິດຂອງພວກເຮົານັ້ນໄດ້ມີຄວາມຫວັງ, ເປັນຊີວິດທີ່ມີຄວາມໝາຍ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ເລື່ອງລາວຄຳສອນຂອງພຣະເຢຊູເຈົ້າເລື່ອງການຢ່າຮ້າງ. ຄວາມໝາຍກໍຄືວ່າ ພຣະເຢຊູເຈົ້າເອງ ພຣະອົງກໍບໍ່ໄດ້ສະໜັບສະໜູນເລື່ອງການຢ່າຮ້າງເຊັ່ນດຽວກັນ. ພຣະເຢຊູເຈົ້າກຳລັງອະທິບາຍວ່າມາດຕະຖານຂອງພຣະເຈົ້ານັ້ນສູງ. ພຣະເຈົ້າຕ້ອງການໃຫ້ມະນຸດນັ້ນເປັນຄົນທີ່ມີຄວາມບໍລິສຸດ, ມີຄວາມຊອບທຳ, ບໍ່ຢາກໃຫ້ມະນຸດນັ້ນເຮັດບາບ, ທ່ານຜູ້ຟັງ. ເມື່ອເວົ້າເຖິງເລື່ອງການຢ່າຮ້າງ, ຄົນອິດສະຣາເອນ ພວກເຂົາເຈົ້າກໍໄດ້ເອົາຫົວຂໍ້ນີ້ມາທົດລອງພຣະເຢຊູເຈົ້າ, ທ່ານຜູ້ຟັງ. ຖ້າພວກເຮົາເບິ່ງຢູ່ໃນພຣະທຳມັດທາຍບົດທີ 19 ຂໍ້ທີ 3 ເຖິງຂໍ້ທີ 9 ໄດ້ກ່າວໄວ້ວ່າ, ພວກຟາຣິຊາຍມາຫາພຣະອົງເພື່ອທົດລອງພຣະອົງໂດຍຖາມວ່າ, ກົດບັນຍັດຂອງພວກເຮົາອະນຸຍາດໃຫ້ຜູ້ຊາຍຢ່າຮ້າງເມຍຂອງຕົນດ້ວຍເຫດໃດເຫດໜຶ່ງກໍໄດ້ບໍ? ພຣະອົງຕອບວ່າ, ພວກເຈົ້າບໍ່ໄດ້ອ່ານໃນພຣະຄຳພີບໍ ທີ່ວ່າຕັ້ງແຕ່ຕົ້ນເດີມພຣະຜູ້ສ້າງມະນຸດໄດ້ສ້າງໃຫ້ເປັນຊາຍ ແລະ ຍິງ? ແລະ ພຣະເຈົ້າໄດ້ຊົງກ່າວວ່າ, ດ້ວຍເຫດນີ້ຜູ້ຊາຍຈຶ່ງອອກຈາກພໍ່ແມ່ຂອງຕົນ ແລ້ວໄປຜູກພັນຢູ່ກັບເມຍຂອງຕົນ, ແລະ ທັງສອງກໍເປັນກາຍອັນດຽວກັນ. ດັ່ງນັ້ນ, ພວກເຂົາຈຶ່ງບໍ່ເປັນສອງອີກຕໍ່ໄປ, ແຕ່ເປັນກາຍອັນດຽວກັນ. ສະນັ້ນ, ສິ່ງທີ່ພຣະເຈົ້າໃຫ້ເຂົ້າຮ່ວມກັນແລ້ວນັ້ນ, ຢ່າໃຫ້ມະນຸດເຮັດໃຫ້ພາກຈາກກັນ. ພວກຟາຣິຊາຍຖາມພຣະອົງວ່າ, ຖ້າຢ່າງນັ້ນເປັນຫຍັງໂມເຊຈຶ່ງມີກົດໃຫ້ຜູ້ຊາຍເຮັດໜັງສືຢ່າຮ້າງເມຍຂອງຕົນ ແລະ ໃຫ້ໄລ່ນາງໜີໄດ້? ພຣະເຢຊູເຈົ້າຕອບພວກເຂົາວ່າ, ໂມເຊອະນຸຍາດໃຫ້ພວກເຈົ້າຢ່າຮ້າງເມຍຂອງຕົນໄດ້, ເພາະພວກເຈົ້າມີໃຈດື້ດ້ານຫຼາຍ. ແຕ່ໃນເວລາເນລະມິດສ້າງນັ້ນບໍ່ເປັນຢ່າງນີ້. ເຮົາບອກພວກເຈົ້າວ່າ, ຊາຍໃດທີ່ປະຮ້າງເມຍຂອງຕົນ ໂດຍບໍ່ໄດ້ຫຼິ້ນຊູ້ກັບຊາຍອື່ນ, ແລ້ວໄປແຕ່ງງານກັບຍິງອື່ນ, ຜູ້ນັ້ນກໍໄດ້ຜິດຖານຫຼິ້ນຊູ້, ແລະ ຜູ້ໃດທີ່ເອົາແມ່ຮ້າງນັ້ນມາເປັນເມຍ, ກໍຜິດໃນຖານການຫຼິ້ນຊູ້ເໝືອນກັນ. ທ່ານຟັງທີ່ເຄົາລົບ, ນີ້ກໍຄືເຫດການທີ່ພຣະເຢຊູເຈົ້າກຳລັງອະທິບາຍເລື່ອງການຢ່າຮ້າງ, ເຊິ່ງພວກເຮົາຈະເຫັນວ່າຕັ້ງແຕ່ຂໍ້ທີ 3 ພວກຟາຣິຊາຍທີ່ຖືວ່າຕົນເອງນັ້ນເປັນກຸ່ມທີ່ເຂັ້ມງວດ, ເປັນຄະນະທີ່ເຄັ່ງຄັດໃນການຮັກສາກົດບັນຍັດທຳນຽມປະຕິບັດຢ່າງເຂັ້ມງວດ. ພວກເຂົາເຈົ້າກໍມາທົດລອງພຣະເຢຊູເຈົ້າເລື່ອງການຢ່າຮ້າງ. ພວກເຂົາເຈົ້າຢາກຈັບຜິດພຣະເຢຊູເຈົ້າວ່າ ພຣະເຢຊູເຈົ້າຈະສອນແນວໃດເລື່ອງການຢ່າຮ້າງ. ພວກເຂົາເຈົ້າຈຶ່ງມາຖາມພຣະເຢຊູເຈົ້າວ່າ, ໃນກົດບັນຍັດໄດ້ອະນຸຍາດໃຫ້ຜູ້ຊາຍຢ່າຮ້າງເມຍຂອງຕົນດ້ວຍເຫດຜົນໃດໜຶ່ງກໍໄດ້ບໍ? ພຣະເຢຊູເຈົ້າບໍ່ໄດ້ຕອບຄຳຖາມພວກເຂົາເຈົ້າໂດຍກົງ, ແຕ່ພຣະເຢຊູເຈົ້າກຳລັງຊີ້ໃຫ້ເຫັນເຖິງຈຸດປະສົງເປົ້າໝາຍຂອງພຣະເຈົ້າ, ທີ່ພຣະເຈົ້າໄດ້ຊົງເລີ່ມສ້າງໂລກຕັ້ງແຕ່ຕົ້ນເດີມ ຫຼືວ່າຕັ້ງແຕ່ປະຖົມມະການ. ພຣະເຈົ້າຊົງສ້າງແມ່ຍິງ ແລະ ຜູ້ຊາຍ, ແລ້ວກໍໃຫ້ແມ່ຍິງກັບຜູ້ຊາຍນັ້ນເປັນຄູ່ຜົວເມຍກັນ. ກໍຄືວ່າພຣະເຈົ້ານັ້ນໄດ້ຊົງຮັບຮອງການສ້າງຄອບຄົວ, ທ່ານຜູ້ຟັງ. ພຣະ ະເຈົ້າປາດຖະໜາໃຫ້ມີຍິງດຽວຊາຍດຽວໃນຄວາມຮັກດຽວກັນ, ເຊິ່ງພະເຢຊູເຈົ້າກໍໄດ້ສັ່ງສອນ ແລ້ວກໍໄດ້ສະໜັບສະໜູນໂດຍພະຄຳພີບອກວ່າ, ດ້ວຍເຫດນີ້ຜູ້ຊາຍຈຶ່ງຈາກພໍ່ແມ່ຂອງຕົນໄປຜູກພັນຢູ່ກັບເມຍ ແລະ ທັງສອງກໍເປັນກາຍອັນດຽວກັນ, ທັງສອງບໍ່ໄດ້ອາຍກັນ. ສະນັ້ນ ພະເຈົ້າເປັນຜູ້ສ້າງສະຖາບັນຄອບຄົວ ກໍຄືວ່າໃຫ້ມີຜົວດຽວເມຍດຽວ, ທ່ານຜູ້ຟັງ. ພະເຢຊູເຈົ້າໄດ້ຊີ້ໃຫ້ຜູ້ຟັງໄດ້ເຫັນວ່າ ສິ່ງໃດທີ່ພະເຈົ້າຊົງສ້າງ ຫຼືວ່າຄອບຄົວທີ່ພະເຈົ້າຊົງສ້າງຂຶ້ນມານັ້ນ, ຢ່າໃຫ້ມະນຸດເປັນເຫດໃຫ້ເຂົາເຈົ້າຕ້ອງແຕກແຍກ. ມະນຸດໃນທີ່ນີ້ບໍ່ວ່າຜົວ ຫຼືວ່າເມຍ ຫຼືວ່າມືທີສາມ ຫຼືວ່າຄົນກາງ ກໍບໍ່ສາມາດໄປແຍກຄອບຄົວອອກຈາກກັນໄດ້, ທ່ານຜູ້ຟັງ. ພະເຈົ້າປາດຖະໜາໃຫ້ຄອບຄົວນັ້ນມີຄວາມຮັກຕໍ່ກັນແລະກັນ, ມີຄວາມສັດຊື່ຕໍ່ກັນແລະກັນ. ແຕ່ວ່າພວກຟາຣິຊາຍກໍຍັງຖາມພະເຢຊູເຈົ້າວ່າ, ຖ້າຢ່າງນັ້ນເປັນຫຍັງໂມເຊຈຶ່ງມີກົດໃຫ້ຜູ້ຊາຍເຮັດໜັງສືຢ່າຮ້າງເມຍຂອງຕົນ ແລະ ໃຫ້ໄລ່ນາງໜີໄດ້? ອັນນີ້ກໍຄືເຫດການທີ່ເກີດຂຶ້ນແທ້ໃນປະຫວັດສາດ, ທ່ານຜູ້ຟັງ. ຜູ້ຊາຍມີສິດເໜືອກວ່າຜູ້ຍິງ. ເມື່ອພວກເຂົາເຈົ້າບໍ່ພໍໃຈເມຍຂອງຕົນເອງ, ພວກເຂົາເຈົ້າກໍຫາຂໍ້ອ້າງ, ຫາຄວາມຜິດ, ແລ້ວກໍໄປຫາຜູ້ນຳສາສະໜາ ເພື່ອຈະເຮັດໜັງສືຢ່າຮ້າງເມຍຂອງຕົນເອງ, ເພື່ອຕົນເອງຈະໄດ້ໄປແຕ່ງງານໃໝ່. ພະເຢຊູເຈົ້າຊົງຕອບພວກເຂົາເຈົ້າແນວໃດ, ທ່ານຜູ້ຟັງ? ໃນວັດທະນະທຳ ຫຼືວ່າໃນຄວາມຄິດແນວນີ້, ພະເຢຊູເຈົ້າໄດ້ຕອບພວກເຂົາເຈົ້າວ່າ, ໂມເຊອະນຸຍາດໃຫ້ພວກເຈົ້າຢ່າຮ້າງເມຍຂອງຕົນໄດ້, ເພາະພວກເຈົ້າມີໃຈດື້ດ້ານຫຼາຍ. ໃນທີ່ນີ້ໝາຍເຖິງຫຍັງ, ທ່ານຜູ້ຟັງ? ໝາຍເຖິງວ່າຄົນອິດສະຣາເອນນັ້ນເປັນຄົນທີ່ດື້ດ້ານ, ເປັນຄົນທີ່ມີຈິດໃຈທີ່ແຂງກະດ້າງ ຫຼືວ່າເປັນຄົນທີ່ຫົວແຂງ. ພະເຈົ້າບໍ່ໄດ້ອະນຸຍາດໃຫ້ມີການຢ່າຮ້າງ, ແຕ່ພວກເຂົາບອກວ່າຈັ່ງໃດກໍຈະຢ່າຮ້າງ, ຈັ່ງໃດກໍຈະປະກັນ, ຈັ່ງໃດກໍຈະບໍ່ເອົາ. ນີ້ກໍຄືຄວາມດື້ດ້ານ. ສະນັ້ນ ໂມເຊຈຶ່ງໄດ້ຍອມ, ທ່ານຜູ້ຟັງ. ສະນັ້ນ ພະເຢຊູເຈົ້າຈຶ່ງບອກວ່າ, ແຕ່ໃນເວລາເນລະມິດສ້າງນັ້ນບໍ່ເປັນຢ່າງນີ້, ກໍຄືວ່າຈຸດປະສົງເປົ້າໝາຍຂອງພະເຈົ້າສ້າງໃຫ້ມີຜົວດຽວເມຍດຽວ, ໃຫ້ເປັນຄູ່ກັນຕະຫຼອດໄປຈົນຊົ່ວຊີວິດ, ທ່ານຜູ້ຟັງ. ແລະ ພະເຢຊູເຈົ້າໄດ້ບອກໃນຂໍ້ທີ 9 ວ່າ, ເຮົາບອກພວກເຈົ້າວ່າ ຖ້າຊາຍໃດທີ່ປະຮ້າງເມຍຂອງຕົນເອງ ໂດຍບໍ່ໄດ້ຫຼິ້ນຊູ້ກັບຊາຍອື່ນ, ກໍຄືວ່າເມຍຂອງຊາຍຄົນນັ້ນບໍ່ໄດ້ໄປນອກໃຈ, ບໍ່ໄດ້ໄປຫຼິ້ນຊູ້, ບໍ່ໄດ້ໄປນອນກັບຊາຍອື່ນ, ກໍບໍ່ຕ້ອງປະຮ້າງລາວ, ບໍ່ມີສິດທີ່ຈະປະຮ້າງໄດ້. ຖ້າຄົນທີ່ປະຮ້າງລາວ ແລະ ໄປແຕ່ງງານກັບຍິງຄົນອື່ນ, ກໍສະແດງວ່າຜູ້ຊາຍຄົນນີ້ທີ່ປະຮ້າງເມຍ ກໍມີຄວາມຜິດໃນຖານຫຼິ້ນຊູ້ເຊັ່ນດຽວກັນ, ທ່ານຜູ້ຟັງ. ແລ້ວກໍຖ້າຜູ້ຊາຍຄົນໃດທີ່ໄປແຕ່ງງານກັບແມ່ຮ້າງຄົນນັ້ນ ກໍມີຄວາມຜິດໃນຖານຫຼິ້ນຊູ້ເໝືອນກັນ. ນີ້ກໍຄືມາດຕະຖານຂອງພະເຈົ້າ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ຈຸດປະສົງເປົ້າໝາຍຂອງພະເຈົ້າກໍຄືວ່າ ບໍ່ຢາກໃຫ້ມີການຢ່າຮ້າງເກີດຂຶ້ນ. ແຕ່ວ່າຍ້ອນມະນຸດມີຄວາມບາບ, ມີຄວາມເຫັນແກ່ຕົວ, ມີຄວາມໂລບ, ຜິດສິນລະທຳເລື່ອງເພດ, ບໍ່ຮູ້ຈັກເມືອງພໍ, ຈຶ່ງມີການຢ່າຮ້າງເກີດຂຶ້ນ. ໃນສະໄໝກ່ອນຍັງຖືວ່າແມ່ຍິງເປັນເພດທີ່ອ່ອນແອ, ເປັນຄົນທີ່ບໍ່ມີຖານະໃນສັງຄົມ, ບໍ່ມີວຽກເຮັດງານທຳ ນອກຈາກເອົາຜົວ, ລ້ຽງລູກ, ເຮັດວຽກເຮືອນເທົ່ານັ້ນ. ແຕ່ວ່າໃນສະໄໝປັດຈຸບັນ, ທ່ານຜູ້ຟັງ, ພວກເຮົາຈະເຫັນວ່າແມ່ຍິງກໍມີບົດບາດເປັນຜູ້ນຳ, ເປັນຄົນທີ່ມີຊື່ສຽງ ຫຼືວ່າເປັນເຖິງຂັ້ນຫົວໜ້າຄອບຄົວກໍມີ, ທ່ານຜູ້ຟັງ. ໃນປັດຈຸບັນບໍ່ພຽງແຕ່ຜົວຢ່າຮ້າງເມຍເທົ່ານັ້ນ, ເມຍກໍຍັງຢ່າຮ້າງຜົວກໍມີ. ເຊິ່ງຖ້າເວົ້າເຖິງຄວາມເປັນຈິງ, ພະເຈົ້າບໍ່ໄດ້ປາດຖະໜາໃຫ້ມີການນອກໃຈກັນ, ພະອົງບໍ່ໄດ້ມີຈຸດປະສົງໃຫ້ມີການປະຮ້າງກັນ, ທ່ານຜູ້ຟັງ. ນີ້ກໍຄືຄຳສອນຂອງພະເຈົ້າ, ຢາກໃຫ້ມະນຸດທຸກຄົນໄດ້ເຂົ້າໃຈ. ພະເຈົ້າຢາກໃຫ້ພວກເຮົາເປັນຄົນທີ່ສັດຊື່ຮັກເຊິ່ງກັນແລະກັນ, ຄອງຮັກກັນໄປຕະຫຼອດໄປ. ຫາກມີການປະຮ້າງກັນກໍສະແດງວ່າມີຄວາມຜິດໃນການບໍ່ເຊື່ອຟັງພະເຈົ້າ, ເພາະວ່າພະເຈົ້າຊົງຕັ້ງສະຖາບັນ ຫຼືວ່າຕັ້ງສະຖານະຄອບຄົວໃຫ້ມີຜົວ ແລະ ມີເມຍ. ຫາກພວກເຮົາຜິດຄຳໝັ້ນສັນຍາ ກໍສະແດງວ່າພວກເຮົາຜິດຄຳໝັ້ນສັນຍາຕໍ່ກັບພະເຈົ້າ, ຜິດຄຳໝັ້ນສັນຍາຕໍ່ກັບຜູ້ຫຼັກຜູ້ໃຫຍ່, ພໍ່ແມ່ທັງສອງຝ່າຍ, ແລ້ວກໍພວກເຮົາກໍຜິດຄຳໝັ້ນສັນຍາກັບຄູ່ຮັກຂອງພວກເຮົາ, ຜິດຄຳໝັ້ນສັນຍາກັບແຂກຜູ້ມີກຽດທີ່ມາຮ່ວມແຕ່ງງານ, ທີ່ມາຮ່ວມໃນງານເປັນສັກຂີພະຍານ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ເມື່ອພວກເຮົາມີການຢ່າຮ້າງນອກເໜືອຈາກການຫຼິ້ນຊູ້ແລ້ວ, ກໍເປັນຄວາມຜິດທັງນັ້ນ, ທ່ານຜູ້ຟັງ. ຜິດໃນເລື່ອງຄວາມບໍ່ຮັບຜິດຊອບຕໍ່ລູກເຕົ້າທີ່ເກີດມາ, ບໍ່ໄດ້ເຮັດໜ້າທີ່ຂອງພໍ່ ຫຼືວ່າເຮັດໜ້າທີ່ຂອງແມ່ຢ່າງເຕັມທີ່ເຕັມຮູບແບບ. ນີ້ກໍຄືເປັນສິ່ງທີ່ບົກຜ່ອງ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ເມື່ອເວົ້າມາຮອດນີ້, ຂໍພະເຈົ້າຊົງໂຜດເມດຕາຊີວິດຂອງພວກເຮົາທຸກຄົນທີ່ຈະສັດຊື່ຕໍ່ຜົວ ແລະ ເມຍຂອງພວກເຮົາ, ສັດຊື່ຕໍ່ພະເຈົ້າດ້ວຍ. ການທີ່ພວກເຮົາຈະເປັນຄົນສັດຊື່ໄດ້ກໍຕ້ອງເພິ່ງພາພະເຈົ້າ. ຂໍການຊ່ອຍເຫຼືອຈາກພະເຈົ້າ ໂດຍພະເຢຊູ ທີ່ພະອົງຊົງເປັນພະຜູ້ຊ່ອຍໃຫ້ພົ້ນ. ພະອົງເປັນພະເຈົ້າແຫ່ງການຄືນດີ, ເປັນພະເຈົ້າແຫ່ງສັນຕິສຸກ, ເປັນພະເຈົ້າແຫ່ງຄວາມຫວັງ. ພະອົງຈະໃຫ້ຄວາມຫວັງ, ໃຫ້ອະນາຄົດທີ່ດີສຳລັບຊີວິດຂອງພວກເຮົາ. ຫາກຊີວິດຂອງຄອບຄົວທ່ານໃດທີ່ມີຄວາມບໍ່ເຂົ້າອົກບໍ່ເຂົ້າໃຈກັນລະຫວ່າງຜົວເມຍ, ມີການຜິດຖຽງກັນ, ມີການບໍ່ເຂົ້າໃຈກັນ, ໃຫ້ພວກເຮົາຫັນໜ້າເຂົ້າຫາກັນ, ໂອ້ລົມກັນດ້ວຍຄວາມເປີດໃຈ, ໃຫ້ພວກເຮົາມີຄວາມສັດຊື່ຕໍ່ກັນແລະກັນ. ຂໍເພິ່ງພາຄວາມຮັກຂອງພະເຢຊູເຈົ້າ, ລິດເດດຂອງພະເຢຊູເຈົ້າໃນການປະສານຄວາມສຳພັນທີ່ແຕກແຍກ, ທີ່ມີບາດແຜ ໃຫ້ໄດ້ຮັບການປິ່ນປົວບາດແຜໃນໃຈ, ຄວາມຂົມຂື່ນ, ຄວາມຜິດໃນອະດີດ, ໃຫ້ພວກເຮົາຍົກໂທດໃຫ້ກັນແລະກັນ ແລະກໍບໍ່ຕ້ອງເຮັດຜິດບາບອີກຕໍ່ໄປ. ຜົວເມຍທ່ານໃດທີ່ເຄີຍນອກໃຈ, ທີ່ເຄີຍຜິດກັນ, ໃຫ້ພວກເຮົາສາລະພາບບາບ, ຖິ້ມໃຈເກົ່າເອົາໃຈໃໝ່, ຂໍການຊ່ອຍເຫຼືອຈາກພະເຢຊູເຈົ້າ. ແລ້ວຄອບຄົວຂອງພວກເຮົາກໍຈະມີຄວາມສຸກ, ລູກໆຫຼານໆຂອງພວກເຮົາກໍຈະເຫັນແບບຢ່າງພໍ່ແມ່ທີ່ດີ. ທ່ານຜູ້ຟັງ, ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າສະບາຍດີ, ພົບກັນໃໝ່ໃນໂອກາດໜ້າ. ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ທົບທວນວັນເວລາຂອງເຮົາຜ່ານມາໃນຊີວິດ, ຄິດເຖິງເລື່ອງທີ່ເຄີຍພົບເຈີກໍເລີຍຍິ່ງທຳໃຫ້ຕົວເຮົາໄດ້ຮູ້ວ່າມີໜຶ່ງຄົນທີ່ບໍ່ເຄີຍໜີ ຫຼື ໄປຈາກກັນໃນວັນທີ່ເຮົານັ້ນມີບັນຫາຄາໃຈ. ປ່ຽນຄົນໝົດຫວັງໃຫ້ມີກຳລັງຂຶ້ນມາ, ກ້າວເດີນສູ້ບັນຫາດ້ວຍຄວາມໝັ້ນໃຈ, ໃຫ້ສິ່ງດີໆກັບເຮົາຄົນນີ້ມາກມາຍ. ເກີນຄຳບັນຍາຍ ບອກເລີຍວ່າເຮົາ ຍິນດີທີ່ໄດ້ຮູ້ຈັກກັບຄົນພິເສດ ຄືອົງພະເຢຊູເຈົ້າ ຜູ້ຊົງຮັກເຮົາໂດຍບໍ່ຕ້ອງການສິ່ງຕອບແທນ, ເພາະດ້ວຍຄວາມຮັກ ແລະ ຄວາມເມດຕາ ທີ່ເຮັດໃຫ້ເຮົາໄດ້ຮູ້ວ່າ ມີພຽງພະອົງເທົ່ານັ້ນ ຄືຄົນສຳຄັນທີ່ສຸດໃນໃຈ. ທົບທວນວັນເວລາຂອງເຮົາຜ່ານມາໃນຊີວິດ, ຄິດເຖິງເລື່ອງທີ່ເຄີຍພົບເຈີກໍເລີຍຍິ່ງທຳໃຫ້ຕົວເຮົາໄດ້ຮູ້ວ່າມີໜຶ່ງຄົນທີ່ບໍ່ເຄີຍໜີ ຫຼື ໄປຈາກກັນໃນວັນທີ່ເຮົານັ້ນມີບັນຫາຄາໃຈ. ປ່ຽນຄົນໝົດຫວັງໃຫ້ມີກຳລັງຂຶ້ນມາ, ກ້າວເດີນສູ້ບັນຫາດ້ວຍຄວາມໝັ້ນໃຈ, ໃຫ້ສິ່ງດີໆກັບເຮົາຄົນນີ້ມາກມາຍ. ເກີນຄຳບັນຍາຍ ບອກເລີຍວ່າເຮົາ ຍິນດີທີ່ໄດ້ຮູ້ຈັກກັບຄົນພິເສດ ຄືອົງພະເຢຊູເຈົ້າ ຜູ້ຊົງຮັກເຮົາໂດຍບໍ່ຕ້ອງການສິ່ງຕອບແທນ, ເພາະດ້ວຍຄວາມຮັກ ແລະ ຄວາມເມດຕາ ທີ່ເຮັດໃຫ້ເຮົາໄດ້ຮູ້ວ່າ ມີພຽງພະອົງເທົ່ານັ້ນ